ຊິເອົາສູດສີມືອາລາໃຫ້ເບິ່ງເນາະ. ໜ້າອະລ່ອຍຈຸງເບີຍຄ່ະພີ່ນ້ອງ ລວກຜັກຈ້ຳແຈ່ວ. ຕຳເຂົ້າປຸ້ນແຫ້ງ ຈະກິນໄດ້ກໍແຊບນະ ຈະກິນ ໂອ້ ເສຍດາຍ ມັນກິນບໍ່ໄດ້ ເວລາເຮົາເຮັດກິນ ຫາກໍຊື້ ແປ້ງນົວ ໃສ່ແຊບ ໃສ່ຫຼາຍນົວຫຼາຍເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍໂພດ ມັນບໍ່ແຊບດອກ ໃສ່ນົວໂລດ ບໍ່ຫອມ. ເອົ້າ ຢ່າເດ ຢ່າເນາະ ຢ່າໄວຄືໜ້ອຍແທ້. ເອົ້າ ໄດ້ກັບໄດ້ກໍຄືຢ່າເລີຍ. ໂອ້ຍ ຍັງບໍ່ໄດ້ຫຼາຍດອກ ຍັງແຕ່ຫຼາຍວ່າ ແມ່ນ ຖ້າມັນຢູ່ຫຼາຍກໍມີຄົນບໍ່ໄດ້ຫຼາຍເລີຍ. ມື້ອື່ນນີ້ ຜູ້ໃດເວົ້າ ຜູ້ໃດມາກໍບໍ່ໃຫ້ອອກນະ ຜູ້ໃດກໍບໍ່ໃຫ້ອອກນະ. ຢາກຫຼິ້ນໄທ ບໍ່ໄດ້ມີເດ້ ແຕ່ຂ້ອຍບໍ່ມີຄົນມາຫຼິ້ນ. ມື້ນັ້ນ 2 ໂມງແລ້ວ ໄປຫາກິນຕຳບໍ່? ຈຳບໍ່ໄດ້. ປ້າໄປໃສຄືບໍ່ມາ? ຢູ່ເຮືອນ ໂອ້ ບໍ່ຮູ້ວ່າຈະມາ. ບໍ່ໄດ້ໂທຫາມື້ນີ້ ວານນີ້ເຫັນຈະໂທຫາ. ເພິ່ນໂທບໍ່? ບໍ່ຕິ່ງວ່າລຸງໂທມາ ລຸງໂທມາວ່າຊັ້ນ. ບໍ່ ເຂົາບອກວ່ານະ ຄົນຫຼາຍເນາະ ຍັງບໍ່ອັນນັ້ນເນາະ ມັກຕຳ ບໍ່ເຮັດສູ່ເພິ່ນກິນເພິ່ນບໍ່ຄືເດ້ເນາະ. ສ່ວນຫຼາຍເຂົາບໍ່ກິນ ເຂົາຫຼິ້ນໄພ້ກິນ. ມີແຕ່ໄປຕັ້ງໃນບ່ອນອື່ນນະ ບໍ່ໄປຕັ້ງຢູ່ເນາະ. ຕັ້ງຫຼາຍເທື່ອ ເບິ່ງມື້ໜຶ່ງເທົ່າໃດລົບ ໄປມາຊິໃຫ້ຕັ້ງມື້ໜຶ່ງ ຫຼາຍ ອາລົມແບບບໍ່ໄດ້ດີນະ. ມັນເດັກອະໄລ ສົມຈີ ມີແຕ່ເອື້ອຍມາກິນຢູ່ເຮືອນເລີຍ. ປາດບັກເລັ່ນລົງໄປ ພີ່ນ້ອງ ໃສ່ໝາກນາວແລ້ວກໍຕ້ອງໃສ່ບັກເລັ່ນແໝ່ ແຊບໆໂລດ. ອູ້ ນຳເບິ່ງນ້ຳຍວບ ເຍືອບໆຢູ່ພີ່ນ້ອງ ພີ່ນ້ອງໂອ້ຍ ຕຳໃສ່ຜັກພາຍ ຫຼືວ່າຜັກກັນຈອງອັນນັ້ນເນາະ. ເບິ່ງນຳກັນ ອະລ່ອຍ ອະລ່ອຍເລີຍທຸກຄົນ. ໃສ່ຊີຫຼາຍໆແດ່ ເພາະວ່າເຮົາອາໄສຄວາມມັນແຊບເນາະທຸກຄົນເນາະ. ຂອບໃຈນຳທຸກຄົນຫຼາຍໆທີ່ມາໃຫ້ກຽດຕິດຕາມເບິ່ງຄລິບເນາະ. ຕິດຕາມຕໍ່ໄປວ່າມັນຊິເປັນໜ້າຕາຈັ່ງໃດ. ຕຳອັນເຂົ້າປຸ້ນອາຫຼາເນາະພີ່ນ້ອງ. ອູ້ ເບິ່ງນ້ຳກໍສີສັນກໍເປັນຕາແຊບແລ້ວນະ. ເປັນຕາແຊບແລ້ວນະ ພີ່ນ້ອງເບິ່ງກໍໄດ້. ຄົນໆໃຫ້ເຂົ້າກັນກ່ອນ ແລ້ວເຮົາກໍເອົາແປ້ງນົວໃສ່ອີກກ່ອນ ເພາະວ່າມັນໜ້ອຍຢູ່ເນາະ ຄັນມັນອາດຈະບໍ່ແຊບຫັ້ນນະ. ແຊບໆນຳກັນພີ່ນ້ອງ. ບໍ່ເອົາເຂົ້າປຸ້ນຫຼາຍ ຫຼາຍເກີນໄປແລ້ວ. ຍັງ ເອົາແຕ່ອັນນັ້ນ ຜັກ ເອົາອີກເຂົ້າປຸ້ນນະ ກິນບໍ່ເບິດ. ເອົາເຂົ້າປຸ້ນລົງໄປ. ແຊບ ຕິ່ງໆ ກິນຢູ່ນຳຂ້ອຍ ຕິ່ງໆ. ມີຜັກກະຈອງເດີພີ່ນ້ອງເດີ ໃສ່ເຂົ້າປຸ້ນລົງໄປ. ປຸງລົງໄປຄັບພີ່ນ້ອງ. ໜ້າກິນຈັງເລີຍ ຢ້ຽມແລ້ວຄັບທຸກຄົນ. ມັນລົ້ນຄົກກໍບໍ່ແຊບເດ້. ຖອກລົງໝວກໃສ່ກະຊາມ. ຂວກນີ້ກໍເອົາແລ້ວ. ມາຄ່ຳກິນເພື່ອງວຍພຸ້ນງວຍພີ້ ເສັດຮຽບຮ້ອຍແລ້ວ. ອັນນ້ອງເພິ່ນເດ້ ໂອ້ຍ ປ້າຊິບໍ່ມາບໍ່ ມັນກັບລຸງ ເອີຍ ຢາກໃຫ້ອື່ນ. ຕະກີ້ ກູເລີ່ມບັດ ຜູກແຂນ ມືໄດ້ແລ້ວບັດ ຮຽບຮ້ອຍ ກິນ ແຊບໆ ຊີມກ່ອນເນາະທຸກຄົນ. ຊີມ ເຮົາຕຳທຸກມື້ຈົນບໍ່ມີ ບໍ່ເຫຼືອ ເບິດ ເບິດຕິ. ແຊບແລ້ວນະ ໃສ່ຄົບເຄື່ອງລະ. ມາ ເອົາສ່ຳນີ້ກ່ອນພີ່ນ້ອງ.